ມາເລາະເບິ່ງສວນບ້ານເຊໂຄດເນາະ. ນີ້ມາແຕ່ໜອງສຳພັນ ມາເບິ່ງສວນເຂົາໃຊ້ປຸຍເກົ້າກະເສດນາໂນ ແນວເມັດ ແລະ ແນວນ້ຳນີ້ ສວນບ້ານເຊໂຄດ ນີ້ເຂົາໃຊ້ຈິງນີ້ ມາເບິ່ງຕໍ່ໄປປີໜ້າກໍແມ່ນຊິໄດ້ນຳໃຊ້ເຂົ້າໃນສວນໂຕເອງຫຼາຍໆ ເພື່ອໃຫ້ປະຊາຊົນຮັບຮູ້ ນີ້ຜົນຈິງຂອງປຸຍເກົ້າກະເສດນາໂນ. ຍ່າງມາຈານ ຈະເບິ່ງທີ່ນີ້ ນີ້ແຫຼະຕົວຈິງ. ໂອ້ ບໍ່ໄດ້ຖືສອບປຸຍມາ. ໂອ້ ກົກແຮງຂະໜາດ ຈານ ຈານມາເບິ່ງ ນີ້ສຸດຍອດເລີຍ ກາເຟ 3 ປີ ໃສ່ທັງຕົວເມັດ ແລະ ຕົວນ້ຳນີ້ ໃສ່ປຸຍເກົ້າກະເສດນາໂນ. ໂອເຄທີ່ຈານ ພີ່ນ້ອງພາເຈົ້າຂອງສວນເພິ່ນມາ. ສວນຢູ່ໃສນີ້? ສວນຢູ່ບ້ານໃດນີ້? ສວນບ້ານເຊໂຄດ ບ້ານເຊໂຄດ. ເມືອງ ເມືອງ ເມືອງປາກຊ່ອງ. ເມືອງປາກຊ່ອງເນາະ ແຂວງຈຳປາສັກ. ຢູ່ເຂດ 5 ສວນເຂດ 5 ເລີຍ ສວນບ້ານເຊໂຄດ. ມາເບິ່ງຕົວຈິງມື້ນີ້ ເຈົ້າໜ້າເຈົ້າຂອງສວນເພິ່ນມາ ນັດເຈົ້າຂອງສວນເພິ່ນຢູ່. ຈະໄດ້ຂະໜາດວ່າບໍ່ແມ່ນເຈົ້າຂອງສວນນີ້ ຄວາມຮູ້ສຶກເບິ່ງນີ້ເປັນຈັ່ງໃດນີ້? ໂອ້ຍ ສຸດຍອດເລີຍ ໝົດເທົ່ານີ້ແຫຼະ ຄວາມງາມຂອງກາເຟ. ຖ້າພໍ່ແມ່ປະຊາຊົນວ່າບໍ່ງາມນີ້ ບໍ່ຊ່າງຊິເວົ້າ. ຄັນເຂົາບໍ່ເຊື່ອນີ້ ໃຫ້ເຂົາມາເບິ່ງໄດ້ຢູ່ໃສນີ້? ມາເບິ່ງໄດ້ຢູ່ບ້ານເຊໂຄດເນາະ ຂ້າມຂົວອູມາ. ຂ້າມຂົວອູມາເນາະ. ແມ່ນ ຂ້າມວັດມາ ຂົວອູມາ ຊິປະມານຢູ່ເບິ່ງເດີ 600 ແມັດ. 600 ແມັດ. ຂ້າມມາເບິ່ງໄດ້ ສວນຢູ່ແຄມທາງເລີຍ. ເບິ່ງແຕ່ໝາກເນາະ ເກືອບວ່າພໍຈະເກີດແຕ່ຢູ່ກົກພຸ້ນຂຶ້ນມາເນາະ. ໂອ້ຍ ແມ່ນ ແມ່ນ ສຸດຍອດຈານເອີຍ. ແຕ່ວ່າສັງເກດເບິ່ງແລ້ວນີ້ ເລື່ອງໝາກຍັງກະຖືວ່າຄັກຢູ່ແລ້ວ ແຕ່ວ່າເຮົາມາສັງເກດເບິ່ງວ່າໃນຍອດນີ້ຊິປົ່ງເລີຍນີ້. ແມ່ນໆໆ ສັງເກດເບິ່ງໃບເບິ່ງຍອດຂຽວເລີຍ. ຍອດຂຽວເລີຍ ມີການຈະເລີນເຕີບໂຕເຕັມທີ່ເລີຍ. ສຸດຍອດກາເຟນີ້ ໝົດເທົ່ານີ້. ນີ້ ເພາະວ່າເຮົາສັງເກດວ່າຍອດມັນຊິມີການ ແມ່ນໆ ກົກສົມບູນ ທາງນີ້ເອີ້ນກົກສົມບູນແລ້ວນີ້. ສຸດຍອດຂອງປຸຍເລີຍ. ເພາະວ່າບາງສວນເຮົາໄປໄດ້ເຫັນໝາກຫຼາຍຢູ່ ແຕ່ວ່າຍອດນີ້ມັນຈະບໍ່ຂຶ້ນເນາະ. ແມ່ນໆ ອັນນີ້ລັກສະນະຄືວ່າ ອັນນີ້ເນາະ ຕົວນີ້ມັນກຳລັງເລີ່ມ. ແມ່ນໆ ແຕ່ວ່າຍອດໃໝ່ນີ້ປົ່ງເລີຍ ແຕກງາເລີຍ. ເປັນຄູ່ກົກເດີພີ່ນ້ອງ ຍ່າງມາຈານນີ້ ຈັກໜ່ອຍເຂົາຊິວ່າເຮົາຂາຍແຕ່ກົກດົກບໍ່ໄດ້ແລ້ວນີ້ ເປັນຄູ່ກົກນີ້. ນີ້ ເຂົາໃສ່ປຸຍເກົ້າກະເສດນາໂນ ບໍ່ແມ່ນວ່າເວົ້າ ເຂົາໃສ່ທັງຕົວເມັດ ແລະ ຕົວນ້ຳ. ເປັນໝົດຄູ່ກົກເລີຍ. ບາດນີ້ຍັງຊິມາເບິ່ງເລື່ອງນ້ຳໜັກອີກເດີ ເພາະວ່າເລື່ອງຜົນຜະລິດແລ້ວນີ້ ເຮົາຊິມາວັດກັນອີກເລື່ອງນ້ຳໜັກ. ແມ່ນ ບັດມັນສຸກແລ້ວຊິມາເບິ່ງ. ມັນສຸກນີ້ ເພາະວ່າມັນເລື່ອງຄວາມສຸກຄວາມຫຍັງຕ່າງຢູ່ ແຕ່ວ່າມັນໄດ້ເລື່ອງນ້ຳໜັກດີອີກເດ້ ໄດ້ນ້ຳໜັກດີ ວ່າເລື່ອງຄຸນນະພາບອີກ ເພາະວ່າ ໂອ້ ກົກໃຫຍ່ແຮງຂະໜາດ ກາເຟເຮົານີ້ເລື່ອງໂຕ ເອົາເລື່ອງທີ່ວ່າເລື່ອງນ້ຳໜັກ. ແມ່ນໆ ໃນປະລິມານສ່ຳກັນຢູ່ ແຕ່ວ່ານ້ຳໜັກ ນີ້ກາເຟເຂົາປູກ 3 ປີແລ້ວນີ້ອາຈານ. ກາເຟ 3 ປີເນາະນີ້ເນາະ. ແມ່ນໆ ໂອ້ ສຸດຍອດເລີຍ. ແມ່ນແລ້ວ ບໍ່ທັນຖ້ວມໝົດຫົວຊ້ຳນີ້ ບໍ່ຢ່າງກັບແມັດປາຍນີ້ ບໍ່ເຖິງ 2 ແມັດຊ້ຳຄວາມສູງ. ລາວໃສ່ແນວເມັດກັບແນວອັນນັ້ນ ແນວນ້ຳນີ້ ແນວເມັດກັບແນວນ້ຳ ແນວເມັດແນວນ້ຳ. ປຸຍເກົ້າກະເສດນາໂນເຮົາເນາະ. ທ່ານໃດສົນໃຈກໍຕິດຕໍ່ໄດ້. ໂອເຄ ຝາກເບີໂທແດ່ ຝາກເບີໂທແດ່. ຝາກເບີໂທກໍ 020542054206864. 6864 ໂອເຄ. ໃຜສົນໃຈປຸຍແນວນ້ຳ ແລະ ແນວເມັດເນາະ. ສົ່ງເຖິງທີ່ບໍ່? ສົ່ງເຖິງທີ່ບໍ່? ສົ່ງເຖິງທີ່ເລີຍ ເຂດ 5 ເຂດ 5 ສົ່ງເຖິງທີ່ ເຂດ 5 ເຂດໃກ້ຫັ້ນປຶກສາກັນໜ້ອຍໜຶ່ງ. ປຶກສາກັນໜ້ອຍໜຶ່ງເນາະ. ແມ່ນໆໆ ເລື່ອງນ້ຳມັນລົດນີ້ແຫຼະ. ໂອເຄ ເຂດ 5 ສົ່ງຟຣີເລີຍ.